ບໍ່ ນີ້ຄືງູເຫຼືອມຍັກ ໂອ້ໂຫ ງູເຫຼືອມ ງູເຫຼືອມ. ສະບາຍດີ ແລ້ວກໍສະຫວັດດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ກັບມາອີກແລ້ວກັບບັນຍາກາດຢູ່ພູຢູ່ປ່າຄືເກົ່າທຸກຄົນເອີຍ. ຖ້າໃຜເຄີຍຕິດຕາມຕັ້ງແຕ່ແລກໆ ຕອນເຮົາເຮັດຊ່ອງໃໝ່ໆເນາະ ແບບວ່າຄລິບແລກໆ ເຮົາກໍມາແຈ້ງເກີດຈາກຢູ່ພູຢູ່ປ່າແບບນີ້ແຫຼະ. ຕອນນີ້ຄືກັບມາຍ້ອນຄວາມຊົງຈຳອີກຄັ້ງ ມາຄົນດຽວທຸກຄົນ. ມື້ນີ້ບໍ່ມີຕາກ້ອງເດີ ມາຫາຢູ່ຫາກິນຍາມກາງຄືນ ດຶກໆ ແບບນີ້ແຫຼະທຸກຄົນ. ດຽວຊິໃຫ້ທຸກຄົນໄດ້ເບິ່ງບັນຍາກາດເນາະ ວິວມີຫຍັງ ຫຼືວ່າວິທີຫາຢູ່ຫາກິນຂອງເຮົາເນາະ. ດຽວຕິດຕາມໄປເລື້ອຍໆ ທຸກຄົນເອີຍເນາະ. ຄືທີ່ວ່າເຮົາໄດ້ຍ້ອນເວລາກັບມາອີກຄັ້ງ. ໂອເຄ ດຽວເຈີກັນທຸກຄົນ. ມາຄົນດຽວບໍ່ມີຕາກ້ອງກໍຈະລຳບາກໜ້ອຍໜຶ່ງເດີ. ທຸກຄົນເຫັນຫຍັງບໍ່? ນີ້ຄືງູເຫຼືອມຍັກ ໂອ້ໂຫ ງູເຫຼືອມ ງູເຫຼືອມ. ທຸກຄົນ ຕອນນີ້ຈັບຫາງມັນຢູ່ ເຫັນບໍ່? ຈັບຫາງມັນຢູ່ ແລ້ວກໍຫົວມັນເຂົ້າໄປໃນພຸ້ນ. ໂອ້ ງູເຫຼືອມ ງູເຫຼືອມ. ນີ້ ປ່ອຍເບິ່ງເດ້ ມັນຊິຕາຍລະ ເຫັນບໍ່? ໄອ້ໂອ້ ງູເຫຼືອມຍັກ ພີ່ນ້ອງເອີຍ. ໂອ້ ເຮົາເດີນມາຕາມຫ້ວຍເລີຍເຫັນ ໂຄດເລີຍ ຈັບບໍ່ຢູ່. ໂຄດໃຫຍ່. ຕອນນີ້ມັນຄິດວ່າມັນຊ່ອນຕົວໄດ້ແລ້ວເນາະ ທີ່ນີ້ມັນຊິເຂົ້າໄປໃຕ້ຂອງຂອນໄມ້ຕົວນີ້. ມັນຄິດວ່າມັນລີ້ໄດ້ແລ້ວ ທີ່ຈິງເຮົາຍັງເຫັນຫາງມັນຢູ່ ເຫັນບໍ່? ໂອ້ ອະລັງການພີ່ນ້ອງເອີຍ. ກຳລັງເຂົ້າໄປ. ໂອ້ ໂອ້ ຕົກໃຈໝົດ ຢຽບມັນ. ໂອ້ ໂຕໃຫຍ່ປະມານ ຄວາມຍາວຂອງມັນປະມານ 4 ແມັດກວ່າໆ ນີ້ແຫຼະ ເບິ່ງເນາະ. ເມື່ອກີ້ເຮົາເຫັນຢູ່ຕາມນ້ຳແລ້ວກໍ ມັນເຂົ້າໄປໄວໂພດ. ໂອ້ ຕອນນີ້ມັນຄິດວ່າມັນລີ້ໄດ້ແລ້ວ. ຄືຕອນແລກເຮົາຢາກດຶງອອກມາ ແລ້ວກໍເຮົາຢາກແທກລວງຍາວຂອງມັນວ່າມັນຍາວສ່ຳໃດ ແຕ່ວ່າຄ່ອນຂ້າງແບບວ່າແຮງມັນເກີນກຳລັງເຮົາເນາະ ດຶງອອກມາບໍ່ໄດ້ເນາະ. ນີ້ ໂອເຄ ໂອເຄ ເຮົາຊິບໍ່ກວນມັນ ເຫັນບໍ່? ມັນຄິດວ່າມັນເຊື່ອງແລ້ວເດ້ນີ້. ໂອເຄ ເຮົາຊິເດີນທາງກັບ ບໍ່ກວນມັນແລ້ວເນາະ. ຄັນວ່າດຶງອອກໄດ້ນີ້ ເຮົາວ່າຈັກດຶງອອກມາແລ້ວກໍແທກລວງຍາວຂອງມັນຫັ້ນນະ ວ່າຈະຍາວເທົ່າໃດ. ໂອ້ ຖືວ່າໂຊກດີ ມື້ນີ້ໂຊກດີໄດ້ເຫັນງູເຫຼືອມຍັກພີ່ນ້ອງ. ໂອ້ ເກືອບຢຽບມັນ. ຖ້າຕົວຄົນດຽວນີ້ ໂອ້ ມັນພັນຕົວຂຶ້ນມານີ້ ລຳບາກອັນຕະລາຍຄືກັນເດີພີ່ນ້ອງເອີຍ. ນີ້ຄືຄວາມອັນຕະລາຍຍາມກາງຄືນຂອງເຮົາ. ໂອເຄ. ເຫັນຕາຮຸ່ງໆເປັນແສງໄວ້ນີ້ຄື ໜ້າຈະເປັນແມງມຸມຂະໜາດຍັກເດີທຸກຄົນເດີ. ເຫັນບໍ່? ນີ້ຄືຄວາມສວຍງາມຂອງທຳມະຊາດຍາມກາງຄືນເດີ. ຂ້ອຍມັກເດີນກາງຄືນ ເດີນປ່າກາງຄືນກໍຍ້ອນແບບນີ້ແຫຼະເນາະ. ເຮົາຈະໄດ້ເຫັນສັດແບບວ່າທີ່ອອກຫາກິນຍາມກາງຄືນເນາະ ຫຼາຍໆຢ່າງທີ່ເຫັນຫັ້ນແຫຼະ. ເຮົາຈະເຫັນງູເຫຼືອມຍັກ ເຮົາຈະເຫັນນົກມີຫຍັງນອນຫັ້ນນະ ແລ້ວກໍໃນເວລາດຽວກັນກໍຈະໄດ້ຫາປູຫາປາກັບໄປບ້ານເນາະ ກິນເປັນອາຫານ. ນີ້ ເຮົາຈະໄດ້ຄວາມສະຫງົບ ຄວາມແບບວ່າຮົ່ມເຢັນທຸກຄົນເດີ. ນີ້ມັກບັນຍາກາດກາງຄືນແບບນີ້. ມື້ນີ້ຕົກໃຈໜ້ອຍໜຶ່ງ ເກືອບຢຽບຫາງງູເຫຼືອມຫັ້ນນະ. ປົກກະຕິເຮົາກໍບໍ່ໄດ້ຢ້ານງູຢູ່ແລ້ວ ແຕ່ວ່າແບບບັງເອີນນະເນາະ. ເຮົາ າບໍ່ໄດ້ເຫັນກ່ອນຫັ້ນນະ ກໍເລີຍວ່າຕົກໃຈໜ້ອຍໜຶ່ງ. ໂອ້ ດຽວເຜີໆເຮົາຈະໄດ້ເຫັນໂຕບັງບໍ ໂຕອີເຫັນແມ່ນຫຍັງບໍ ຫາກິນກາງຄືນເນາະ. ຖ້າວ່າເຫັນແລ້ວຊິຖ່າຍໃຫ້ທຸກຄົນໄດ້ເບິ່ງກັນເດີ. ເຮົາຈະເດີນໄປຕາມສາຍນ້ຳແບບນີ້ທຸກຄົນ ເພາະວ່າໃນລະຫວ່າງທາງເຮົາເດີນໄປ ເຮົາຊິຈັບປູຈັບປາໄປນຳຫັ້ນນາ. ຄວາມລຳບາກເວລາເດີນປ່າກໍຄືເດີນປ່າຄົນດຽວນະ ບໍ່ມີຕາກ້ອງ ຈະລຳບາກໜ້ອຍໜຶ່ງ. ເອີຍ ເອີຍ ແຖວນີ້ຮູ້ສຶກວ່າຈະເປັນປ່າເລິກໆເລີຍ ເປັນແຕ່ຕົ້ນໄມ້ໃຫຍ່. ໂອ້ ຖ້າວ່າມີພວກໂຕອີເຫັນບໍ ໂຕບັງ ຫຼືວ່າໂຕແມ່ນຫຍັງ ລິງລົມແມ່ນຫຍັງ ຫາກິນກາງຄືນເນາະ ມັນຈະເຫັນແສງຕາຂອງມັນເດີເນາະ. ຖ້າວ່າເຫັນ ຢ່າງທີ່ບອກໄປ ເຮົາກໍຊິຖ່າຍໃຫ້ທຸກຄົນໄດ້ເບິ່ງກັນ. ນີ້ຈະເປັນກົບພູເຂົາເດີທຸກຄົນເອີຍ ກົບເມືອກເນາະ ຫຼືວ່າກົບພູເຂົາເຮົາເອີ້ນ. ໂຕນີ້ມັນຈະແຊບກວ່າກົບທີ່ເຂົາລ້ຽງກັນຢູ່ໃນຕະຫຼາດ ຫຼືວ່າຢູ່ໃນບ້ານເນາະ ມັນຈະແຊບກວ່າເດີ. ໂອ້ ຮຽບຮ້ອຍ ໂດດໄປລະ. ທຸກຄົນ ຕອນນີ້ເຮົາເດີນທາງອອກມາຈຸດທີ່ອາມ່າ PKP ເນາະ ເຄີຍຕັ້ງຖານທັບ. ນີ້ຄືຖານທັບເກົ່າຂອງອາມ່າ PKP ເດີ ຂອງນ້ອງຊາຍເຮົາເອງ. ມັນພັງໄປໝົດແລ້ວ. ຕອນນີ້ເພິ່ນບໍ່ໄດ້ເຮັດຢູທູບເນາະ ເພິ່ນໄປເຮັດວຽກຢູ່ສາມຫຼ່ຽມທອງຄຳເດີ. ນີ້ດອກໄມ້ເພິ່ນປູກໄວ້ຍັງຂຶ້ນລະ. ຕອນແລກເນາະ ມັນຈະເປັນແບບວ່າຍົກຂຶ້ນສູງຫັ້ນນະ. ນີ້ຄືຖານທັບຂອງອາມ່າ PKP Channel ເດີ. ທຸກຄົນ ຕອນນີ້ເຮົາກໍອອກມາເສັ້ນທາງໜ້ອຍໜຶ່ງແລ້ວເນາະ ຍັງບໍ່ອອກເສັ້ນທາງຫຼວງເທື່ອ ແຕ່ວ່າເຮົາເຫັນທາງທີ່ຊິກັບໄປບ້ານແລ້ວຫັ້ນນະ. ນີ້ຄືທາງຜ່ານເນາະ. ນີ້ແຫຼະທຸກຄົນ ວິຖີຊີວິດຍາມກາງຄືນເນາະ ວິຖີແບບວ່າເລາະພູເລາະປ່າກໍປະມານນີ້ເດີເນາະ. ຄືສິ່ງໜຶ່ງທີ່ຂ້ອຍມັກທີ່ສຸດເວລາເລາະພູເລາະປ່າກໍຄືນີ້ແຫຼະ ເວລາແບບເປັນຄົນທີ່ມັກຖ່າຍຮູບນິ່ງເນາະ ຮູບສັດແມ່ນຫຍັງນະ ແລ້ວກໍເກັບໄປ ເກັບໄປ ເກັບໄປເນາະ ຫຼືວ່າເອົາໄປໂພສຂາຍກໍໄດ້ຄືກັນເດີ ພວກຮູບນີ້ກໍໄດ້ເນາະ. ນີ້ແຫຼະ ມັນກໍແບບໄດ້ຟີລອີກແບບໜຶ່ງ. ບາງຄົນທີ່ແບບວ່າບໍ່ເຄີຍຜ່ານເນາະ ຫຼືວ່າບໍ່ເຄີຍເຂົ້າປ່າແບບນີ້ກໍອາດຈະຢ້ານເນາະ. ທີ່ຈິງໃນປ່ານີ້ກໍບໍ່ມີແມ່ນຫຍັງໃຫ້ເຮົາຢ້ານດອກເນາະ. ຢູ່ໃນປ່າກັບຢູ່ໃນສັງຄົມທຸກມື້ນີ້ ຢູ່ປ່າມັນແບບວ່າປອດໄພກວ່າສຳລັບຂ້ອຍເດີ ໃນມຸມມອງຂອງເຮົາເນາະ. ນີ້ແຫຼະ ແລ້ວກໍກາງຄືນກໍຈະໄດ້ເຫັນສັດແມ່ນຫຍັງຕ່າງໆທີ່ອອກຫາກິນເດີທຸກຄົນເນາະ. ແລ້ວກະຄືສ່ວນຫຼາຍສັດກໍໜ້າຮັກຢູ່ແລ້ວເນາະ ບາງສິ່ງບາງຢ່າງເຮົາກໍກິນ ບາງສິ່ງບາງຢ່າງເຮົາກໍບໍ່ກິນເນາະ. ອັນນີ້ກໍແລ້ວແຕ່ຄົນເນາະ. ຄືງູເຫຼື້ອມເປັນຫຍັງຈັ່ງນີ້ ເຄີຍກິນເນາະ ເຄີຍກິນເທື່ອໜຶ່ງ ໄປອັນຕະຫຼາດພະມ້າກໍເຄີຍຊື້ກິນ ແຕ່ວ່າມັນບໍ່ມັກກິ່ນຂອງມັນ ມັນຈະມີກິ່ນວ່າຄາວໆໜ້ອຍໜຶ່ງວ່າ. ແລ້ວກໍເປັນສັດທີ່ແບບວ່າມັນກິນນົກ ກິນໜູແມ່ນຫຍັງນະ ມັນກໍດີເນາະ ເອົາປະໄວ້ເນາະ ເປັນສັດເລືອກ ອັນ ສັດທີ່ແບບວ່າ ຖ້າເຮົາບໍ່ໄປທຳລາຍມັນ ມັນກໍຊິບໍ່ມາເຮັດແມ່ນຫຍັງໃຫ້ເຮົາຫັ້ນນະ. ສັດພວກນີ້ໜ້າຮັກເນາະ ພວກງູເນາະ ຂ້ອຍມັກເນາະ. ໂອເຄ ນີ້ຄື ຄລິບທີ່ເດີນປ່າຍາມກາງຄືນເດີ ກັບມາຍ້ອນຄວາມຊົງຈຳເນາະ. ຢ່າງທີ່ບອກໄປແຕ່ຕົ້ນຄລິບ ຖ້າໃຜເຄີຍຕິດຕາມຄລິບຂອງເຮົາຕັ້ງແຕ່ແລກໆເນາະ ຕອນເປີດຊ່ອງໃໝ່ໆເນາະ ຈະເຫັນເຮົາເຂົ້າພູເຂົ້າປ່າແບບນີ້ ແຕ່ວ່າຫຼັງໆມານີ້ກໍບໍ່ຄ່ອຍໄດ້ເຂົ້າ ເນື່ອງຈາກວ່າມີພາລະມີຫຍັງຫຼາຍໆຢ່າງເຂົ້າມາເນາະ. ໂອເຄ ທຸກຄົນ ດຽວເຈີກັນໃນຄລິບໜ້າ. ສຳລັບຄລິບນີ້ໄປກ່ອນ ສະບາຍດີ.